ເຈົ້າ ສະບາຍດີ. ສຳລັບໃນລະບົບວັດເນາະ ກໍຈະມາອະທິບາຍໃນການນຳໃຊ້ເນາະ ໃນການນຳໃຊ້ ວິທີການປ້ອນ ວິທີການພິມຕ່າງໆເນາະ. ເຈົ້າ ກ່ອນອື່ນເນາະ ເຮົາມາເຂົ້າໃນງານບຸນປະຈຳປີເນາະ. ຫຼັງຈາກນັ້ນເຮົາກໍມາສ້າງງານເນາະ. ຕົວຢ່າງເນາະວ່າກະຖິນເນາະ ໃນຊ່ວງວັນທີເທົ່າໃດເນາະ ຫາວັນທີເທົ່າໃດເນາະ. ດຽວຍົກຕົວຢ່າງວ່າ ວັນທີ 2 ເດືອນ 2 ເນາະ ຫາວັນທີ 6 ເດືອນ 2 ວ່າຊັ້ນເນາະ ກະຖິນ. ເມື່ອເວລາເຮົາເພີ່ມເຂົ້າໄປແລ້ວກໍຈະເຫັນເນາະ ລາຍການ. ຫຼັງຈາກນັ້ນເຮົາກໍຕິກ ເຮົາຕິກເບິ່ງກໍໄດ້ ຫຼືຕິກບໍ່ນີ້ກໍໄດ້ເນາະ. ເຈົ້າ ເມື່ອເຂົ້າແລ້ວເນາະ ກໍຈະເຫັນເນາະ ມີທັງສະກຸນເງິນເນາະ ກີບ ບາດ ໂດລາ ຢວນ ດົງ. ເຈົ້າ ເຮົາບັນທຶກງານເນາະ. ເມື່ອວ່າເວລາເຮົາບັນທຶກແລ້ວເນາະ ກໍຄືຕົວຢ່າງວ່າ ຊື້ຫຍັງວ່າໄປເນາະ ກະຖິນຊໍບໍ ຊອງເນາະ. ຕົວຢ່າງວ່າ ມີຢູ່ປະມານ ຖືກ 20 ເນາະ ຖືກ 20 ລ້ານ ກົດເຂົ້າໄປເນາະ. ເມື່ອເຮົາກົດໄປແລ້ວເນາະ ກໍຈະມີການແຈ້ງເຕືອນຂຶ້ນມາ ບັນທຶກສຳເລັດ ກໍຈະມີໃນນີ້ເນາະ. ເຈົ້າ ຫຼັງຈາກນັ້ນເນາະ ກໍເຮົາມາເຂົ້າອີກເນາະ ບາດໜຶ່ງ ເຈົ້າ ແລ້ວກໍເຂົ້າອີກເນາະ. ດຽວເຮົາມາເຂົ້າເບິ່ງ ແລ້ວກະມາບັນທຶກລາຍຈ່າຍບາດໜຶ່ງເນາະ ລາຍຈ່າຍຂອງການກະຖິນນີ້ແຫຼະເນາະ. ຊື້ໄມ້ວ່າຊັ້ນຊະເນາະ. ຕົວຢ່າງວ່າ ຖືກ 200,000 ກີບເນາະ. ເມື່ອເຮົາກົດຈ່າຍປຶບເນາະ ກໍຈະມີເນາະ ຖືວ່າຈ່າຍແລ້ວເນາະ ໃນປຸ່ມ ເຈົ້າ. ຫຼັງຈາກນັ້ນເນາະ ຫຼັງຈາກນັ້ນກໍຈະມາເຂົ້າອີກບາດໜຶ່ງເນາະ ກໍຄືການເບິ່ງເນາະ ການເບິ່ງຕົວທີ່ວ່າ ເບິ່ງພິມການສະຫຼຸບຫຍັງຕ່າງໆເນາະ ເຈົ້າ. ເນາະ ໃນນີ້ເຫຼືອຢູ່ປະມານເນາະ ກໍຄືກີບເນາະ ເປັນກີບ ແລ້ວກໍຍອດຄົງເຫຼືອເນາະ ແລ້ວກໍເຂົ້າມາເບິ່ງບາດໜຶ່ງ ເຈົ້າ ເນາະ ກໍຈະມີໃນການໃຊ້ຈ່າຍເນາະ ກໍຄືເປັນຄ່າເງິນສົດເນາະ ແລ້ວກະໃນການທີ່ວ່າຈ່າຍໄປເນາະ ນັ້ນກໍຄືຖືກຢູ່ 200,000 ກີບເນາະ. ຄືເຮົາຈ່າຍຫຍັງເນາະ ແລ້ວເຮົາມາເບິ່ງເນາະ ນີ້ເນາະ ໝວດຈ່າຍເນາະ ລາຍງານການຈ່າຍນີ້ ນີ້ ກໍຈະຈ່າຍວ່າຊື້ໄມ້ຕາມເຮົາກອກໄປເນາະ ກໍໂຕນີ້ກໍຈະລົບມາເອງເນາະ ແບບນີ້ ເຈົ້າ. ຕໍ່ມາເນາະ ເຮົາມາໂອນເນາະ ວ່າຊັ້ນນະ ເຮົາໂອນໄປທີ່ຍອດໄປຫາເງິນສະສົມປະຈຳປີ ວ່າຊັ້ນເນາະ 19 ລ້ານເນາະ 19 ລ້ານ 8 ແສນ. ເມື່ອເຮົາກົດປຶບບາດໜຶ່ງເນາະ ໃນນີ້ກໍຈະມີລາຍການເນາະ ການໂອນ ການຫຍັງຕ່າງໆເນາະ. ເຈົ້າ ຫຼັງຈາກນັ້ນເຮົາມາເຂົ້າເບິ່ງເນາະ ການເງິນໃນສະຫຼຸບໃນປະຈຳປີເນາະ ກໍຈະເຫັນລາຍການໂອນເຂົ້າມາເນາະ ຖືກຢູ່ 19 ລ້ານເນາະ ເຮົາກໍສາມາດເບິ່ງໄດ້ຄືກັນເນາະ. ເຈົ້າ ໂອນເຂົ້າມາໄດ້ເນາະ ກໍຖືວ່າຮັບແລ້ວເນາະ. ເມື່ອຮັບແລ້ວເນາະ ກໍຈະ ສ່ວນນີ້ເນາະ ກໍຈະຢາກເບິ່ງວ່າຊັ້ນຊະເນາະ ຢາກເບິ່ງ ຫຼື ໃບຍອດສະຫຼຸບຫຍັງຕ່າງໆເນາະ. ໃນສ່ວນນີ້ກໍຈະເປັນບ່ອນສ່ວນສະຫຼຸບເນາະ ສ່ວນສະຫຼຸບເນາະ ເຮົາກະໄດ້ສະຫຼຸບອອກມາເລີຍເນາະ. ກໍຄືເມື່ອເຮົາເລືອກເຮົາຫຍັງຕ່າງໆ ຫຼືເຮົາກົດໃນສ່ວນຕ່າງໆ ອີ່ຫຍັງຕ່າງໆ ກໍແລ້ວແຕ່ເນາະ ຢ່າລືມເນາະ ກໍຄືການອັບເດດບ່ອນນີ້ບາດໜຶ່ງເນາະ ແລ້ວກະໂຕນີ້ກໍຈະປ່ຽນ ແລ້ວກັບໂຕທີ່ໃນນີ້ກໍຈະປ່ຽນເນາະ ເມື່ອເຮົາກົດອັບເດດໄປບາດໜຶ່ງປັບເນາະ ໜຶ່ງ ສອງ ສາມ ໂຕນີ້ກໍຈະເປັນສີແດງເນາະ ລຽບຮ້ອຍເນາະ. ຫຼັງຈາກນັ້ນເຮົາກໍມາກົດເບິ່ງພິມເນາະ ແລ້ວກໍຈະເຫັນເນາະ ໃນສ່ວນນີ້ເນາະ ອັນນີ້ກໍຈະເປັນລາຍຮັບເນາະ ນະ ເຈົ້າ ອັນນີ້ກໍຈະໄດ້ເນື້ອໃນການຮັບນີ້ ມັນກໍຈະສະແດງວ່າໂອນຍອດເນາະ ອັນນີ້ເນາະ ໂຕນີ້ລາຍຮັບເນາະ. ຕໍ່ມາເນາະ ບາດນີ້ເຮົາຊິມາການອອກມາເບິ່ງເນາະວ່າໃນສ່ວນຂອງສຳລັບຍົກຍອດມາອີ່ຫຍັງຕ່າງໆເນາະ. ເອົ້າ ຕົວຢ່າງເນາະ ເຮົາຈະບັນທຶກກ່ອນເນາະ ການບັນທຶກໂຕນີ້ເນາະ ຕົວຢ່າງວ່າເຮົາຈະວ່ານ້ຳເນາະ ນ້ຳນີ້ແມ່ນລາຍຮັບຖືກຢູ່ ສົມມຸດວ່າ 10 ເນາະ 10 ລ້ານ ໂອນເຂົ້າເນາະ ປຶບ ເຂົ້າໄປໃນການກົດບັນທຶກວ່າຊັ້ນຊະເນາະ. ໂອເຄ ແມ່ນໄດ້ຮັບແລ້ວ ໄດ້ຮັບແລ້ວສ່ວນນີ້ເນາະ ແລ້ວກະເຮົາມາເບິ່ງອີກບາດໜຶ່ງເນາະ ກໍຄືໂຕນີ້ກໍຈະເປັນລາຍຮັບຂອງເຮົາເນາະ. ໂອເຄ ແລ້ວເຮົາກໍມາກົດໃບສະຫຼຸບບາດໜຶ່ງ ປັບເນາະ. ໂອເຄເນາະ ແລ້ວເຮົາກໍມາເລືອກເອົາເນາະ ຕາມວັນທີເນາະ ຕາມວັນທີເອົາ ດຽວເຮົາຍົກຕົວຢ່າງວ່າເທົ່ານີ້ເນາະ ກົດໄປເລີຍເນາະ ອັບເດດປັບບາດໜຶ່ງເນາະ ແລ້ວເຮົາກໍຈະເຫັນເລີຍເນາະ. ນີ້ເນາະ ຍອດຍົກມານີ້ມາຈາກໃສເນາະ? ຍອດຍົກມານີ້ກໍຄືໃນສ່ວນຍອດຍົກມານີ້ກໍຈະໄດ້ມາຈາກຊ່ວງວັນທີນີ້ເນາະ ຊ່ວງວັນທີ 1 ນີ້ເນາະ ຊ່ວງວັນທີ 1 ຊ່ວງວັນທີ 1 ເດືອນ 2 ນີ້ເນາະ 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 ນີ້ ເພາະວ່າມັນມີຍອດຍົກມາບ່ອນນີ້ເນາະ ນີ້ ຍອດຍົກມານີ້ກໍຈະ ມັນຊິເອົາຈາກ ລວມຈາກໃນຕົວຄັ້ງວັນທີນີ້ເລີຍເນາະ ແລ້ວກໍຂຶ້ນມາເປັນຍອດຍົກມາເລີຍນະເຈົ້າ. ຕໍ່ມາເນາະ ຖ້າສົມມຸດວ່າເຮົາຢາກເອົາໂຕໃນສຳລັບມື້ນີ້ ໃນມື້ນີ້ອັບເດດໄປປັບບາດໜຶ່ງເນາະ ອັບເດດປຶບ ແລ້ວກໍກົດໄປບາດໜຶ່ງເນາະ ເພາະວ່າໃນຍອດຍົກມານີ້ແມ່ນເອີ້ນວ່າຍອດຍົກມາມັນກໍຍັງຢູ່ຄືເກົ່າ ນີ້ກໍຄືເອີ້ນວ່າໃນວັນທີ 1 ກຸມພາເນາະ ແຕ່ວ່າເຮົາກໍຕ້ອງໄດ້ການອັບເດດອີກບາດໜຶ່ງເນາະ ຄື ເພາະວ່າຍອດຍົກມາທີ່ແມ່ນການນຳໃຊ້ຢູ່ໃນເງິນທີ່ເຮົາມີຫັ້ນເນາະ ມັນກໍຍັງເຫຼືອຢູ່ທີ່ໃນນີ້ຢູ່ເນາະ ປະມານນັ້ນເຈົ້າ. ອັນນີ້ກໍທາງເຮົາກໍໄດ້ແກ້ໝົດແລ້ວເນາະ ຕົວນີ້ໃຫ້ມັນຢູ່ລຸ່ມທາງນີ້ ຫຼືວ່າທາງທ່ານພະອາຈານທີ່ວ່າຊິເອົາແບບໃດເນາະ ກໍມີແຕ່ໃຫ້ຄອມເມັນເນາະ. ຖ້າຫາກວ່າເຮົາເອົາຍອດຍົກມາເນາະ ມາປົກໃສ່ ຫຼືວ່າເຮົາອອກມາພິມເນາະ ເນື່ອງຈາກວ່າຍອດຍົກມານີ້ມັນກໍຈະມີແລ້ວນີ້ເນາະ ດຽວຍົກຕົວຢ່າງວ່າເນາະ ຜ່ານມານີ້ເຮົາມີຍອດຍົກມາຫຍັງແດ່ເນາະ ເບິ່ງເດີ ນັບແຕ່ຊ່ວງອັນນີ້ເນາະ ສົມມຸດເນາະ ດຽວເຮົາອັບເດດປຶບນີ້ ນີ້ເນາະ ຖ້າຍອດຍົກມາໃນຊ່ວງປີນີ້ ມັນກໍຈະບໍ່ເຫັນຄືກັນເນາະ ນີ້ ຖ້າຍອດຍົກມາເນາະ ກໍຄືຕົວຢ່າງວ່າເຮົາເອົາແຕ່ວັນທີ ຊ່ວງເດືອນນີ້ວ່າຊັ້ນຊະ ເດືອນ 1 ເດືອນ 1 ນີ້ ແລ້ວເຮົາມາອັບເດດເຂົ້າໄປປຶບ ບາດໜຶ່ງເນາະ ຍອດຍົກມາກໍຍັງບໍ່ທັນມີເນາະ ຍອດຍົກມານີ້ແມ່ນປີ 2025 ເນາະ. ດຽວເຮົາມາເບິ່ງເອົາອີກບາດໜຶ່ງ ເອົາປີ 2024 ເລີຍເນາະ ວ່າມີບໍ່ເນາະ. ອັນນີ້ແມ່ນຍອດຍົກມາເນາະ ອັນນີ້ຈະເປັນລາຍຮັບທີ່ຜ່ານມາທີ່ເຮົາເຄີຍເຫັນກອບເມື່ອກີ້ເນາະ. ລອງເບິ່ງວ່າເອົາເດືອນ 2 ໄປເນາະ ໃນຕົ້ນຊ່ວງນີ້ເນາະ ມັນກໍຈະມີຍອດຍົກມາເນາະ ແຕ່ໃນຊ່ວງເວລານັ້ນ ເຈົ້າ ນີ້ ນີ້ ເຫັນບໍ່ ອອກມາເລີຍ. ດຽວຊິລອງອັບເດດອີກບາດໜຶ່ງ ຍອດຍົກມາມີບໍ່? ມີຢູ່ເນາະ ຫຼືວ່າຢາກໃຫ້ເພີ່ມອີກບໍ່ເນາະ ຫຼືວ່າຢາກໃຫ້ເພີ່ມໃສ່ກໍໄດ້ເນາະ ເຈົ້າ. ແລະຕໍ່ມາເນາະ ເຮົາຊິມາອະທິບາຍອີກບາດໜຶ່ງ ໂຕທີ່ວ່າສຳລັບຕົວສະຫຼຸບນີ້ ໃນຕົວສະຫຼຸບນີ້ກໍຈະ ການສະແດງເນາະ ກະຄືການສະແດງສຳລັບໃນການເປັນໝວດເອກະສານ ການທີ່ວ່າເປັນໄຕມາດເນາະ ໜຶ່ງໄຕມາດຈະເປັນ 3 ເດືອນເນາະ ເລີ່ມແຕ່ວັນທີ 1 ໂລດແຫຼະເນາະ ຈົນເປັນຮອດເດືອນ 3 ຫາວັນທີ 31 ເນາະ. ເນາະ ໃນຊ່ວງແຕ່ລະປີເນາະ ມັນກໍຈະ ໃນຊ່ວງແຕ່ລະປີນີ້ມັນກໍຈະມີການສະແດງເນາະ ທຸກປີເລີຍເນາະ ບໍ່ວ່າແຕ່ປີດຽວເນາະ. ໃນການເລືອກປີກໍຈະມີຢູ່ນີ້ເນາະ ນັ້ນກໍຄື ເມື່ອປີໃດທີ່ເຮົາໄດ້ປ້ອນເຂົ້າ ສົມມຸດວ່າປີ 2025 ມັນກໍຈະໂຊຢູ່ນີ້ເນາະ ໃນຊ່ວງໄຕມາດນັ້ນເນາະ. ແລ້ວກະປີ 2026 ເຮົາປ້ອນໃສ່ກໍຈະເຫັນເນາະ ເຫັນຕາມນີ້ແຫຼະເນາະ ນີ້ເຫັນຕາມນີ້ເລີຍເນາະ. ນັບແຕ່ເດືອນ 1 ຫາເດືອນ 3 ເນາະ ໜຶ່ງ ໄຕມາດ ແລ້ວກະເລີ່ມຕົ້ນອີກ 4 ຫາເດືອນ 6 ເປັນໄຕມາດ 2 ກໍຈະເຫັນເລີຍແບບນີ້. ໃນທຸກປີເຮົາສາມາດເບິ່ງ ແລ້ວກະເຮົາກໍຄລິກເຂົ້າໄປທີ່ສະແດງເນາະ ເລືອກສະກຸນກໍໄດ້ເນາະ ເລືອກສະກຸນ ມັນກໍຈະມີການສະແດງທັງໝົດເລີຍເຈົ້າ. ຕໍ່ມາເນາະ ກໍຈະເປັນສ່ວນຂອງສຳລັບເລື່ອງສະມາຊິກເນາະ ເລື່ອງສະມາຊິກນີ້ເນາະ ກະຈະເປັນສ່ວນຂອງສາທຸຊົນເນາະ ກໍຄືທາງພໍ່ຂາວ ຫຼືວ່າທາງພໍ່ອອກອີ່ຫຍັງຕ່າງໆ ທີ່ໄດ້ມີການ ສະໝັກເຂົ້າມາເນາະ. ການສະໝັກເຂົ້າມາກໍຈະຢູ່ທີ່ໃນໜ້າເວັບໄຊເນາະ ໃນໜ້າເວັບໄຊເນາະ ນີ້ເນາະ ນີ້ເນາະ ໃນໜ້າເວັບໄຊເລີຍເນາະ ກໍຈະມີເນາະ ໃນໜ້າເວັບໄຊນີ້ກໍຈະ ເມື່ອເຮົາຄລິກເຂົ້າໄປເນາະ ດຽວເຮົາຈະອອກຈາກລະບົບກ່ອນບາດໜຶ່ງແປັບນະ. ສົມມຸດວ່າ ຊື່ນ້ອຍວ່າຊັ້ນຊະເນາະ ນາມຊື່ໄຊນ້ອຍ ເບີໂທເທົ່າໃດກໍລະວ່າໄປເນາະ. ໂອເຄເນາະ ລະຕາມນີ້ ໃນນີ້ເປັນສ່ວນຕົວ ຫຼືວ່າອື່ນໆ ຖ້າຫາກລະເຂົາເຈົ້າຊິໃສ່ບໍ່ໃສ່ກໍຢ່າເນາະ. ສົມມຸດຜູ້ໃສ່ນ້ອຍ ໜຶ່ງ ສອງ ສາມ ໄປເນາະ. ອັນນີ້ກໍຈະເປັນລະຫັດຢືນຢັນອີກເນາະ ເຮົາກໍລົງທະບຽນເນາະ. ສ່ວນນີ້ກໍຈະເພີ່ມ ເພີ່ມ ແລ້ວກໍຍົກຕົວຢ່າງເນາະ 1900 ເນາະ 01 01 ໄປເນາະ. ອາຊີບ ເຮົາຕອນນີ້ລອງໃສ່ໝວກກ່ອນເນາະ. ເອົ້າ ລອງແລ້ວກໍເຂົ້າໄປເນາະ. ໂອເຄເນາະ ເມື່ອການລົງທະບຽນສຳເລັດເນາະ ສາທຸຊົນເນາະ ຖ້າວ່າໃນສາທຸຊົນທີ່ໄດ້ຫາກເຂົ້າລະບົບເຂົ້າໄປ ກໍຈະເຫັນໃນສ່ວນຂອງລະບົບ. ດຽວ ຫຍັງນະ ລືມລະ. ໂອເຄເນາະ ນະ ດຽວເຮົາອອກມາເບິ່ງຢູ່ໃນແອດມິນເຮົາເນາະ ໃນແອດມິນເຮົານີ້ກະຊິເຫັນເນາະ. ໂອເຄ ປັບ ບາດໜຶ່ງ ຈະລືມລະ ແປັບດຽວ. ໂອເຄ ໂອເຄເນາະ ເມື່ອເຮົາເຂົ້າຢູ່ໃນທີ່ສະມາຊິກໃນນີ້ເນາະ ຕົວນີ້ກໍຈະເຫັນເລີຍນະ ເຫັນໃນຕົວ ໃນສະມາຊິກຂອງ ໃນຕົວທີ່ວ່າລາຍຊື່ເນາະ ເຮົາກໍກົດອະນຸມັດກໍໄດ້ເນາະ. ຫຼັງຈາກທີ່ວ່າເຮົາໄດ້ເຫັນເນາະ ໃນນີ້ນະ ທຸກຄົນກໍຈະສາມາດເຂົ້າໃນເບິ່ງ ຈະເປັນໃນສະມາຊິກຂອງນັ້ນເອງ. ຖ້າສົມມຸດວ່າລະບົບໃນສະມາຊິກໃນວັດໂດຍຕົງເນາະ ກໍຄືເປັນສິດທິໃນການນຳໃຊ້ ກໍຈະຢູ່ໃນຕັ້ງຄ່າໃນລະບົບນີ້ເນາະ ກໍຈະເຂົ້າສູ່ທີ່ໃນຜູ້ໃຊ້ເນາະ ໃນຜູ້ໃຊ້ນີ້ກໍຈະໄດ້ເຫັນເນາະ ເຮົາໄດ້ເຫັນວ່າມີທັງສະມາຊິກວັດ ແລ້ວກະມີເຈົ້າອາວາດ ແລ້ວກະເພີ່ມໄດ້ເນາະ ເພີ່ມໄດ້ເລີຍເນາະ ໃນນີ້ກໍຈະເພີ່ມເລີຍເນາະ ນີ້ເນາະ ການ ເຮົາສາມາດເພີ່ມໄດ້ໝົດເນາະ ແລ້ວກໍໃສ່ລະຫັດຜ່ານ ເບີໂທ ແລ້ວກໍເປີດໃຊ້ງານ ເຮົາຢາກປິດໃຊ້ງານກໍໄດ້ເນາະ ກໍຈະມີສ່ວນນີ້ເນາະ ເຮົາແລ້ວກໍປິດໃຊ້ງານ ຫຼືວ່າເຮົາເຂົ້າຢູ່ໃນຕົວສະມາຊິກນີ້ກໍໄດ້ເຈົ້າ. ໃນສ່ວນຂອງໜ້າເວັບໄຊນີ້ກໍຈະເປັນສ່ວນການແກ້ເນາະ ການແກ້ກໍຄືສ່ວນນີ້ເຈົ້າ. ສ່ວນໂຄງຮ່າງນີ້ກໍຈະຢູ່ບ່ອນໂຄງຮ່າງການບໍລິຫານເນາະ ເຮົາໃສ່ກໍຄືຍົກຕົວຢ່າງວ່າ ອັນນີ້ເນາະ ກໍຈະມີ ເຈົ້າອະທິການໃຫຍ່ເນາະ ຄືເຮົາໃສ່ໃຫ້ອອກມາເປັນນີ້ ສອງ ເລຂາໜຶ່ງ ເລຂາສອງ ຕາມນີ້ເລີຍເນາະ. ນີ້ກໍຈະຊິມີເປັນ ແລ້ວກໍໂຄງຮ່າງອອກມາເລີຍເຈົ້າ. ເຈົ້າ ໃນສ່ວນນີ້ກໍບໍ່ໄດ້ມີບັນຫາຫຍັງເນາະ ແລ້ວກະເຮົາກໍສາມາດຈັດການໜ້າເວັບເອງໄດ້ເລີຍເນາະ. ອັນນີ້ແມ່ນກໍຈະມີປຸ່ມອອກມາເນາະ ປຸ່ມຈັດການໜ້າເວັບອອກມາເນາະ. ໜ້າຫຼັກນີ້ມີຫຍັງແດ່ເນາະ ມີຫຍັງແດ່ ຂໍຕ້ອນຮັບອີ່ຫຍັງຕ່າງໆ ຫຼືວ່າຈະເພີ່ມເນາະ ເພີ່ມສຳລັບສ່ວນອື່ນໆເນາະ ໃນສ່ວນອື່ນໆ ໃນຫົວຂໍ້ຫຍັງຕ່າງໆ ເຮົາກໍສາມາດເພີ່ມໄດ້. ມີທັງວິດີໂອ ມີທັງເປັນຄຳອະທິບາຍ ຫຼືຢາກເພີ່ມຕົວວິເຈັດເນາະ ກໍຄືເປັນເນື້ອໃນຕ່າງໆ ເຮົາກໍເພີ່ມໄດ້ເນາະ. ໃນນີ້ມີຫຼາຍເນາະ ມີຄົບທຸກຢ່າງເລີຍ ແລ້ວເຮົາກໍກົດເພີ່ມເຂົ້າໄປເຈົ້າ. ເຈົ້າ ໃນທຸກໜ້ານີ້ກໍຄ້າຍໆກັນເນາະ ເຈົ້າ. ແລະຕໍ່ມາເນາະ ກໍຈະເປັນສ່ວນຂອງດ້ານກ່ຽວກັບອື່ນໆ ເປັນເມນູອື່ນໆ ສູດໝອກສູດມົນບໍ່ເນາະ ກໍຈະ ຕົວນີ້ກໍຈະຊິເປັນເຮົາຈັດການຢູ່ໃນແອດມິນເອົາເນາະ ໃນແອດມິນເຮົາເພີ່ມເປັນພະຄາຖາເຂົ້າເນາະ ໃນນີ້ເນາະ ເປັນເພີ່ມເປັນແທັກ ເປັນລາຍການອອກມາເຈົ້າ. ອັນນີ້ກະການອະທິບາຍກະມີແຕ່ສິ້ນສຸດເທົ່ານີ້ເນາະ. ຖ້າວ່າມີການເພີ່ມອີກໜ້ອຍໜຶ່ງເນາະ ກະສາມາດເຮັດການອະທິບາຍໃຫ້ລະອຽດເລີຍເນາະ ເພື່ອຈະໄດ້ເຂົ້າໃຈໃນການພັດທະນາ. ເຈົ້າ ຂອບໃຈ.